ກອງພັນ 614 ທີ່ຂຶ້ນກັບກອງພົນທີ 2 ໄດ້ສຳເລັດການອົບຮົມຫັດແອບຍິງເປົ້າໝາຍດ້ວຍລູກປືນແທ້ປະຈຳປີ 2025 ໂດຍການເຂົ້າຮ່ວມຂອງສະຫາຍພັນເອກ ຄຳຈັນ ແສນມະນີ ຮອງຫົວໜ້າກົມລົດຖັງຍານເກາະ ກົມໃຫຍ່ເສນາທິການກອງທັບ, ມີຄະນະພັກຄະນະບັນຊາກອງພົນ, ກົມກອງ ຕະຫຼອດຮອດພະນັກງານນັກຮົບທົ່ວກອງພັນເຂົ້າຮ່ວມ. ການອົບຮົມຫັດແອບປະຕິບັດຍິງເປົ້າໝາຍດ້ວຍລູກປືນແທ້ໃນຄັ້ງນີ້ ເພື່ອຍົກສູງຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີໃຫ້ນາຍ ແລະ ພົນທະຫານພາຍໃນກົມກອງ ໃນການນຳໃຊ້ພາຫະນະອາວຸດໃຫ້ມີຄວາມຊຳນິຊຳນານເຂົ້າໃນວຽກງານກຽມພ້ອມສູ້ຮົບ ແລະ ເຄື່ອນໄຫວສູ້ຮົບໃຫ້ທັນກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນສະເພາະໜ້າ ແລະ ຍາວນານ, ເຮັດໃຫ້ພະນັກງານນັກຮົບທົ່ວກົມກອງກຳໄດ້ທິດສະດີຫຼັກການໃນການບັນຊາຈັງຫວະການຂຶ້ນລົດລົງລົດໃຫ້ມີຄວາມຊຳນິຊຳນານ, ຮູ້ໝູນໃຊ້ເຂົ້າໃນການປະຕິບັດຕົວຈິງກັບພາຫະນະອາວຸດແຕ່ລະຊະນິດ, ເຖິງລົດຖັງ, ລົດຫຸ້ມເກາະ. ຜ່ານການອົບຮົມຫັດແອບປະຕິບັດຍິງເປົ້າໝາຍດ້ວຍລູກປືນແທ້ ເຫັນວ່າມີປະສິດທິພາບສູງ, ສາມາດບັນລຸໄດ້ຕາມແຜນການ ແລະ ຄາດໝາຍທີ່ວາງໄວ້, ທັງຮັບປະກັນຄວາມປອດໄພໃຫ້ແກ່ກຳລັງ ແລະ ພາຫະນະອາວຸດໄດ້ 100 ສ່ວນຮ້ອຍ. ໂອກາດນີ້ ສະຫາຍພັນເອກ ຄຳຈັນ ແສນມະນີ ຮອງຫົວໜ້າກົມລົດຖັງຍານເກາະ ໄດ້ມີຄຳເຫັນໂອ້ລົມຕໍ່ພະນັກງານນັກຮົບຢູ່ພາກສະໜາມ, ເຊິ່ງກ່ອນອື່ນສະຫາຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍຄະນະຊີ້ນຳ ແລະ ນັກຝຶກອົບຮົມແຕ່ລະສະຫາຍທີ່ໄດ້ພ້ອມກັນຜ່ານຜ່າຂໍ້ຫຍຸ້ງຍາກທຸກປະການ ແລະ ປະຕິບັດຂໍ້ກຳນົດຫຼັກການຈັງຫວະບາດກ້າວໄດ້ຢ່າງເຂັ້ມງວດ ແລະ ສາມາດຮັບປະກັນຄວາມປອດໄພ 100 ສ່ວນຮ້ອຍ. ການອົບຮົມຫັດແອບຄັ້ງນີ້ ເພື່ອເປັນການຝຶກຝົນຫຼໍ່ຫຼອມໃຫ້ບັນດາສະຫາຍນາຍ ແລະ ພົນທະຫານ ມີຄວາມຊຳນິຊຳນານທາງດ້ານສິລະປະຍຸດຍຸດທະວິທີ ແລະ ການນຳໃຊ້ອາວຸດຍຸດໂທປະກອນ. ພ້ອມນັ້ນກໍເພື່ອເປັນການປັບປຸງກໍ່ສ້າງກຳລັງ, ກໍ່ສ້າງກອງທັບໃຫ້ກາຍເປັນກອງທັບທີ່ມີລະບຽບແບບແຜນທັນສະໄໝ ແລະ ສ້າງກອງທັບໃຫ້ມີຄວາມພ້ອມໃນການປະຕິບັດໜ້າທີ່ການເມືອງອັນໃໝ່ໄດ້ທຸກສະພາບການ.